ຄາວດຽວ ຄູ່ໜ້ອຍໂພດ ເຕັມໄວ້ແລ້ວ ບ່າວມິກເອີຍ. ເກັບ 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 ໂອ້ ຫຼາຍ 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 ໂອ້ ຍອດໃຫຍ່ເນາະ ໂຕນີ້ ໂອ້ ໂອ້ ເຫັດ ເຫັດຂາວ ແມ່ນບໍ່? ໂອ້ ນ້ອງບຸດສະບາໄດ້ເຫັດຂາວ ຜັກຫຍັງ? ໂອ້ ມັນໜ້ອຍເນາະ. ຫັ້ນ ອຸ້ຍ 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 ອຸ້ຍ. ພຸ້ນ ນ້ອງບຸດສະບາປຽກເບິດ ສົງ ໄດ້ຕໍ່ ບໍ່ມີເລີຍ ບໍ່ມີແລ້ວ ກັບ ໂດຍ ກັບ ໂອ້ ເຄີຍກິນບໍ່? ໄດ້ຫຼາຍແລ້ວ ບໍ່ ບໍ່ເຄີຍ. ນີ້ ເປີດພາບມາກະຢູ່ທົ່ງໄຮ່ທົ່ງນາ ພີ່ນ້ອງເອີຍ ມື້ນີ້ເຂົ້າມາ ຫຼືວ່າເຂົ້າມາຊົມບັນຍາກາດ ນ້ອງພິນເພິ່ນຊິພາມາຫາຢູ່ຫາກິນ ຫຼືວ່າຫາຜັກຫາຫຍັງແຫຼະ ພີ່ນ້ອງເອີຍ ຕາມຊີວິດນ້ອງ. ມື້ນີ້ບ່າວສາຍກໍຖືໂອກາດດີມາຈາກວັດ ພີ່ນ້ອງເອີຍ ກໍມາເກັບຜັກ ຖ້າຊິໄປຫາປູຫາປາກໍບໍ່ໄດ້ ພີ່ນ້ອງເອີຍ ເພາະວ່າທຳບຸນມາແລ້ວກໍຕ້ອງຫາຜັກ ເພື່ອຊິບໍ່ໃຫ້ບາບ. ນ້ອງເພິ່ນພາມາຫາ ພີ່ນ້ອງ ໄປຕາມຊິຕິດຊີວິດນ້ອງມື້ນີ້ໜຶ່ງວັນເລີຍ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ອ່ະ ໄປ ດຽວເຂົ້າໄປຫາກັນເລີຍ ພີ່ນ້ອງເອີຍ ເພາະວ່າຝົນຟ້າອາກາດກໍລົມໆຢູ່ພຸ້ນ ຕຽມໂຕມາກັນສີ່ຄົນມື້ນີ້. ສະບາຍດີເດີສູ່ຜູ້ສູ່ຄົນ. ໄປ ໄປເລີຍ ອອກໄປເລີຍ. ໃຫ້ນ້ອງເພິ່ນແຫຼະນຳພາ ນ້ອງເພິ່ນເຄີຍ ຊ່ຽວຊານ. ເຮົານີ້ມານຳຊື່ໆ ແລ້ວບໍ່ຮູ້ຈັກ ຄັນເຫັນກໍພໍໄດ້ເກັບໄດ້ຫຍັງເນາະ. ຫຼາຍ ຕາມທີ່ນ້ອງເຄີຍມາຫາ ເທິງໆພຸ້ນແຫຼະ ເທິງພຸ້ນ ໂດຍ. ໄປ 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 ກົວ ໄປທາງນີ້ເລີຍຕິ ໄປທາງນີ້ກໍໄດ້ ໄປຍ່າງຂຶ້ນໄປເລີຍ ທາງໃດກໍໄດ້ ໄປເບິດ ຊິຮູ້ຈັກ ແຕ່ ໄປຄັກຫຼາຍ ເພາະວ່າເຂດນີ້ເຮົາຍັງບໍ່ເຄີຍມາເນາະ ບ່າວມິກເນາະ. ໂອ້ ນ້ອງເພິ່ນໄດ້ແລ້ວເດ້ພຸ້ນ ຫາເກັບຜັກໄດ້ຢູ່ ພີ່ນ້ອງເອີຍ ໄປທຳບຸນຕອນເຊົ້າ ຫາເກັບຜັກເກັບຫຍ້າ ເພາະວ່າເປັນພືດເນາະ ບ່າວມິກເນາະ ຫາຢູ່ຫາກິນ ພີ່ນ້ອງເອີຍ ໃຊ້ຊີວິດ ນ້ອງເພິ່ນພາຫາ ສີໂດນ ລ່ອງນ້ຳເຊ ນ້ຳຫຍັງນີ້? ນ້ຳເຊໂດນ ນ້ຳເຊໂດນ ໂອ້ ໃຫ້ຄຸ້ມຄ່ານີ້ເດ້ ມາຫຼາຍຄົນ ຈັກນີ້ ຈັກ ໂອ້ຍ ນ້ອງບຸດສະບາ ໂຊດອກໄມ້ ຫຶ ເຂດຕົ້ນນັ້ນຈະມີຜັກນ້ຳທາງເນາະ ໂດຍ ມີ ມອບໃຫ້ຂ້ອຍແດ່ໄດ້ວ່າ ມັນວິດຍາມເລີຍ ວິດໂອກາດແຫຼະ ບໍ່ຮັບແຫຼະ ວິດໂອກາດ. ໂອ້ ເພິ່ນເຮັດຄະນານເນາະ ໂດຍ ໂອ້ ຫາຍາກຄລິບແບບນີ້ຊິມີ ດົນໆເທື່ອເນາະ ພາມາເນາະ ນີ້ບໍ່ມີຜັກ ແມ່ນບໍ່? ໂອ້ ນີ້ເດ້ຜັກ ພາກັນເກັບໂລດ ຜັກນ້ຳຜັກຫຍັງ ຕົກໄດ້ ນ້ອງເໜັບ ເໜັບໄມ້ດີໆເດີນ້ອງ ໂດຍ ໄດ້ບໍ່ມິກ ຄືຢູ່ບໍ່ມິກ? ບໍ່ມິກກໍໝານຢູ່ເດ້ ນ້ອງເພິ່ນພີ່ນ້ອງເອີຍ ຄາວດຽວມາ ພໍໄດ້ ເຄີຍກິນບໍ່ຄັບ? ບໍ່ເຄີຍ ຢ່າເອົາໄດ້ບໍ່ມິກ ນີ້ໄດ້ເຄີຍບໍ່? ບໍ່ເຄີຍ ຜັກກຳລັງຕົ້ນນີ້ເນາະ ໂດຍ ອັນນີ້ຍັງບໍ່ເຄີຍບໍ່ ອັນນີ້ໝາກກອກ. ບາງຄົນກິນ ບາງຄົນບໍ່. ເອີ ໝາກກອກ ອັນ ກົກໝາກກອກ. ໂອ້ ວິວງາມຂະໜາດ. ນີ້ບໍ່? ໃບ. ໂອ້ ເດ້ ໝາກແຂ້ງ ໝາກຫຍັງ ໄປຊຸບກັນກໍໄດ້ເດ້. ນ້ອງເພິ່ນມັກເດ້ ເຫັນມື້ນັ້ນກິນຕຳໝາກແຂ້ງເພິ່ນວ່າ. ແກ່ແລ້ວ ແກ່ແລ້ວ. ເອົ້າ ມື້ນີ້ເລາະ ຈາກມາແຕ່ທຳບຸນພີ່ນ້ອງເອີຍ ໄປທຳບຸນໃຫ້ພໍ່ຂອງນ້ອງແຫຼະພີ່ນ້ອງເອີຍ ກໍເລີຍມາຫາຢູ່ຫາກິນອີກ. ຄັນວ່າຊິໄປສອນກໍບໍ່ເປັນອີກເດ້. ມື້ອື່ນມື້ຮືຫາຫອຍຫາຫຍັງໄດ້ຢູ່ ມື້ອື່ນມື້ຮືເນາະ. ໄດ້. ມີຢູ່ບໍ່ຫອຍແຖວນີ້? ແຖວນີ້ບໍ່ມີ. ບໍ່ມີເຫາະ? ບໍ່ ແຖວເທິງ. ອໍ ແຖວເທິງມີແຕ່ບໍ່ຫຼາຍ. ວ່າງໆ ອອກໄປຫາຫອຍນຳ. ຖືວ່າມານເດ້ມື້ນີ້. ຜັກປ້ອມໂປ່ງ ຫຼືວ່າມານຳນ້ອງພິນນີ້ແຫຼະ ຕາມເບິ່ງ. ຜັກນີ້ນ້ອງເອົາໄປເຮັດຫຍັງ? ເອົາໄປຊຸບ. ໄປຊຸບ. ໂດຍ. ຜັກລາວ ແຕ່ບໍ່ແມ່ນ ບໍ່ແມ່ນລາວແທ້ ຊຸບແບບຜັກທຳມະຊາດ. ນ້ອງບຸດສະບາໜ້າຊິເຄີຍຢູ່ ນ້ອງບຸດສະບາເຄີຍເກັບຜອກເກັບຜັກ. ອາຊີບມັນເດ້. ຜັກໂບເຊເນາະ ໂບເຊ ຫຼືວ່າຜັກກູດຂຽວນີ້ແຫຼະ. ຜັກກູດຂຽວ ມັນຊິມີເປັນຈຸດເປັນຈຸດນີ້ເນາະ. ກົກຜັກນາມ ລະວັງ ລະວັງເດີ ລະວັງເດີ. ເຖິງບໍ່? ນ້ອງເພິ່ນກິນບໍ່ຜັກນາມ? ກິນໝົດແລ້ວ ນ້ອງເພິ່ນກໍເຄີຍກິນ. ຊິຫາ ບໍ່ ມັນເປັນແບບ ບໍ່ເປັນກໍບໍ່ເອົາ. ມັນເປັນແບບບາງພື້ນທີ່ນ້ອງເພິ່ນບໍ່ເຄີຍກໍມີເດ້ ນ້ອງບຸດສະບາ. ໃຊ່ ເຄີຍກິນ. ກິນຜັກນາມ. ກິນ. ເຄີຍ. ເດ້ ມັນບໍ່ມີ ນີ້ບໍ່ແກ່ບໍ່ນີ້ ຢູ່ທົ່ງຢາງ. ບໍ່ ຊິສວນລົງເຊ. ແກ່ບໍ່? ແກ່ແລ້ວ ແກ່ແລ້ວ. ຜັກນາມ ຜັກທີ່ໄປເກັບຕອນນັ້ນກັບນ້ອງບຸດສະບາ ເກັບຜັກນາມ. ໄປ ໄປ ໄປເລາະເລີຍໂລດ ຍ່າງເລາະເລີຍ ລະວັງຕົກເດີ ຕົກນ້ຳບໍ່ພໍດີແຫຼະ. ໄຄຢູ່ນ້ຳບໍ່ແຮງປານໃດ. ເອົາ ຊ່ວງຫັ້ນນ້ຳຫຼາຍເດ້ ມັນຖ້ວມແຖວນີ້ ຖ້ວມເບິດ. ນ້ອງບຸດສະບານີ້ເກັບແຕ່ດອກໄມ້. ໄປ ໄປ ພາພໍ່ແມ່ພີ່ນ້ອງມາເລາະປ່າເລາະດົງມື້ນີ້ກັບນ້ອງພິນ ພີ່ນ້ອງເອີຍ. ບັນຍາກາດທົ່ງໄຮ່ທົ່ງນາ ພີ່ນ້ອງເອີຍ. ໂອ້ ພຸ້ນ ບັນຍາກາດທົ່ງໄຮ່ທົ່ງນາ ນ້ຳຫ້ວຍຮ່ອງລຳເຊ. ພີ່ນ້ອງເອີຍ ຖ້າຜູ້ໃດຢູ່ໃກ້ບ້ານກໍອາດຊິຄິດຮອດເນາະ ບ່າວມິກເນາະ ຄິດຮອດຫ້ວຍຮ່ອງລຳເຊ ພີ່ນ້ອງເອີຍ ຄິດຮອດຫ້ວຍນ້ຳລຳເຊນີ້ແຫຼະ. ນ້ຳຊ່ອງນີ້. ໄປໆ ຄ່ອຍຫາເບິ່ງ ບາງທີມັນຫຼີມັນເຊື່ອງກໍມີເດ້. ເກັບໃບບອນເດ້ ເກັບໃບບອນມາຕົ້ມພໍດີ. ໄປເກັບໃບບອນເນາະ ບໍ່ແມ່ນຕິ. ນີ້ກໍຜັກໜາມນີ້ ນີ້ ຜັກໜາມນີ້ ນັ້ນເດ້ ເອົາມາເທິງບໍ່? ບໍ່ສວນ ຂ້ອຍເທິງ ຊົງຄິງນະ ກົ້ມບໍ່ໄດ້ພີ່ນ້ອງ. ໃຫ້ນ້ອງບຸດສະບາລຸຍເອົາ ສອງຍອດຂຶ້ນໄປເດີ ຈຶ່ງວ່າຫຼາຍ. ເອົາກະສອງນີ້ ງາມດີເນາະ. ຫັ້ນ ໂອ້ ຍອດງາມໆເລີຍ ງາມຄືຄົນເກັບ. ເບິ່ງ ເບິ່ງບັດນີ້ເນາະ ນີ້ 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 ເອົາກິນ ໂອ້ ກຳລັງມັນປົ່ງ ໃສ່ ນີ້ ນີ້ ກຳລັງມັນປົ່ງນີ້. ໃສ່ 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 ນີ້ເດ້ ໃສ່ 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 ປົ່ງໄດ້ບໍ່? ນີ້ ພໍມັນປົ່ງ ມາ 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 ພີ່ນ້ອງມາຫາຜັກ. ພໍດີພ້ອມປົ່ງ ເຮັດຄືແບບລຸ້ນໃຫ້ FC ລຸ້ນຂະໜາດເນາະ. ອ່ອນ ອ່ອນ ພໍດີອ່ອນເນາະ. ໂດຍ ນີ້ເດ້ ຍອດໜຶ່ງ ແກ່ແລ້ວ ຄ່ອຍເດີ ລະວັງຫົວຕົກ ປຽກເບິດແລ້ວ ແຕ່ວ່າສັກລົງນີ້ ມີໜ້ອຍສຸດນະ ບ່າວມິກເນາະ. ໂອ້ຍ ນ້ອງບຸດສະບານີ້ຄືວ່າຕົກໃຈເລີຍ. ໂອ້ ຄາວດຽວ ໃສ່ເບິ່ງ. ໂອ້ ຄາວດຽວ ຄູ່ໜ້ອຍໂພດ ເຕັມໄວ້ແລ້ວ ບ່າວມິກເອີຍ. ໂອ້ ສົມບູນ ອຸດົມສົມບູນຢູ່. ນ້ອງພິນຫາເລາະ ພີ່ນ້ອງເອີຍ ພາມາເລາະຫ້ວຍນ້ຳລຳເຊມື້ນີ້. ມື້ນັ້ນລົງງົມຫອຍແຕ່ໃດ ນ້ອງລົງງົມຫອຍ ເຂົາຫັ້ນ ແຕ່ບໍ່ມີ. ໂດຍ ໂອ້ ວ່າເພິ່ນກິນໝົດ ຂວດ ຕົວນີ້ບໍ່ຕ້ອງເປັນກິນ ມາຂວດຕົວນີ້. ບໍ່ມີໝາກນະ ປິດແລ້ວ ປິດຍາມແລ້ວ. ໄປ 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 ພີ່ນ້ອງ ໄປຫາຢູ່ຫາກິນນຳກົ້ນແລ້ວ ບໍ່ຮູ້ເດ້ທາງນີ້ ເຮັດແນວໃດ? ແຕ່ວ່າຄຸໜ້ອຍໂພດ ຈັກໜ້ອຍເວົ້າຄຸໜ້ອຍໂພດ ໄປຫາຜັກບໍ່ມີເຕັດ ເຕັມຄຸນັ້ນກໍໂອເຄຢູ່. ທາງນີ້ບໍ່ມີເນາະ ຄືບໍ່ເຫັນເນາະ ເພິ່ນປູກມັນເນາະ ທາງນີ້ເນາະ. ໂອ້ ເປັນຫ້ອງນ້ຳ ຄືຊິແມ່ນນ້ຳໄຫຼລົງມາເນາະ. ຫ້ວຍນ້ຳລຳເຊ ພີ່ນ້ອງເອີຍ ຊົມບັນຍາກາດເຢັນໆ ແຖວນີ້. ນ້ອງຍັງບໍ່ທັນເຕັມ ມາພັກ ພີ່ນ້ອງເອີຍ. ຜັກໜາມ ເຈີນ້ອງບຸດສະບາ ຜັກໜາມ ມີເບິດແຕ່ບໍ່ແມ່ນຜູ້ດຽວ ຫາຫຼາຍຄົນ. ນ້ຳຕົງມາ ເອົາ ເກັບ ເກັບ ລະວັງຕົກກະພໍ ບໍ່ຢ້ານຫຍັງດອກ. ເອົາ ມາກັບບ່າວມິກສີ່ຄົນມື້ນີ້. ບັນຍາກາດດີ ລົມພັດເນາະ. ລົມພັດເຢັນ ຫັ້ນເດ ເຢັນຈ້ອຍໆ ຈ້ອຍໆ. ເອົາ ເກັບໆ ສອງສາວ ສອງສາວລາວໃຕ້ ໄປເຫັນພູເນາະ ຕາແກ້ມບົນພູຜາ. ແຊບບໍ່ດີເດ້ ຄອຍເບິ່ງແລະຜັກ ເປັນປາ. ເຫັນບໍ່ ບ່າວມິກ? ຕາບໍ່ດີ ໃຊ້ຊີວິດຫາຜັກຫາຢູ່ຫາກິນໜ້ອຍ. ລົມເຢັນໆ ພັດວອຍໆ ພີ່ນ້ອງເອີຍ ຢືນ ແຕ່ຮູ້ແຕ່ນ້ອຍແລ້ວບໍ່? ຕັ້ງແຕ່ນ້ອຍ ແຕ່ນ້ອຍແລ້ວ. ໂດຍ. ເຄີ ແບບວ່າອາໄສແບບວ່າຜັກພືດທີ່ວ່າກິນເປັນອາຫານ. ໂດຍ ນີ້ກະຊິແລ້ວແລ້ງຍ້ອນໄດ໋ນີ້ ເກັບໄປເກັບມາ ພີ່ນ້ອງເອີຍ ສົ້ມຜັກ. ຄິດຢາກເຮັດບໍ່ສວນຄົວແບບຫຼັງເຮືອນ? ຄິດຢາກເຮັດ. ຢາກເຮັດ. ໂດຍ. ກໍບໍ່ມີຮົ້ວເນາະ. ໂດຍ. ບໍ່ ຄັນມີຫຼັກກໍໄປຕັດຫຼັກເນາະ ຄ່ອຍ ດຽວພວກອ້າຍກໍມາຊ່ອຍເຮັດສວນຜັກ. ເບິ່ງຖ້າມີງົບເນາະ. ໂດຍ. ເປັນນາງຫັ້ນແຫຼະ ນ້ອງເພິ່ນ ເຮັດຮົ້ວເຮັດສວນ ຄ່ອຍເຮັດໄປພີ່ນ້ອງເອີຍ. ນີ້ກິນນະເນາະ. ຜັກນີ້ບໍ່ເປັນກິນບໍ່ ຜັກນີ້? ຄືຊິບໍ່ ຜັກຕົວນີ້ຕາມເບິ່ງ. ບໍ່ເປັນ. ຄືຊິບໍ່. ບໍ່ເປັນ. ຕາມເບິ່ງຂ້ອຍນຶກວ່າເປັນ. ບໍ່ເຄີຍກິນ. ບໍ່ເຄີຍກິນ. ເບື່ອ ເບື່ອນະຕົວນີ້. ເປັນບໍ່? ເບື່ອ. ເບື່ອ. ແຊບ ບໍ່ເບື່ອນີ້ກໍບໍ່ແຊບ. ບໍ່ນະ ມັນເບື່ອ ບໍ່ເຄີຍກິນ. ຢ່າກິນເດ້ ແນວບໍ່ເປັນກິນກໍຢ່າກິນເດ້ພີ່ນ້ອງເອີຍ ເພາະວ່າມັນ ຈັກໜ້ອຍວິນ ຈັກໜ້ອຍຊິວິນແວ່ນ. ເອົ້າ ຍ່າງໄປ. ຜັກ ຫຶ ປະສົມກັນ ຜັກເດ້ ຜັກນອກ. ຫາບ່ອນມັນງາມໆກ່ອນ ມັນບໍ່ງາມ. ມັນຂີ້ຮ້າຍເນາະ. ຜັກອັນນີ້ນ້ອງເຄີຍສຸບປົ່ນບໍ່? ເຄີຍ. ເຄີຍບໍ່? ເຄີຍ. ຜັກນອກ ຜັກນອກ. ເຮັດໄດ້. ແຊບເດ້ຜັກ ເປັນຢາ. ໃຊ່ ຢາຫຍັງ? ໃບບົວບົກຂົມ. ມີກ້ວຍເນາະ. ສະພານລອຍ. ໂອ້ຍ ສະພານລອຍເປັນຂົວ ບໍ່ຫັກດອກ. ຫ້ວຍ ຊິໄດ້ຫາຜັກຢູ່ບໍ່ນີ້? ຊິໄປລອຍສະພານ. ໄປ ໄປ ດຽວໄປຫາຜັກກັບນ້ອງເພິ່ນສອງຄົນ. ຜັກບ່ອນບໍ່ມີກໍບໍ່ມີພີ່ນ້ອງເອີຍ ບ່ອນມີກໍມີ ເປັນໄປຕາມບາງບ່ອນ. ຊ່ວງນ້ອງຍັງນ້ອຍຫຼາຍອີ່ຫຼີຜັກແຖວນີ້. ຜັກນີ້ບໍ່? ໂດຍ ຜັກກູດນີ້ແຫຼະ. ດຽວນີ້ບໍ່ມີ. ມັນບໍ່ຮົກແລ້ວເນາະ. ດຽວນີ້ຫາຍາກເລີຍ. ເພາະວ່າມັນກະໄປນຳ ງົວແດ່ກິນ. ຍາດງົວ. ໄປນຳອັນນັ້ນແຫຼະ ພາບອາກາດ ຫຼືວ່າ ໂອ້ ພວກໝາກກອກນີ້ໃຫຍ່ເດ້. ໝາກກອກ ຖ້າເປັນໝາກນີ້ ໂອ້ຍ ອັນໝາກ ໃສ່ໝາກແລ້ວບໍ່ຍາມນີ້? ໂອ້ ໜ່ວຍດຽວຊ້ຳ. ສອງນີ້ເດ້ນີ້. ສາມ. ໜ່ວຍນ້ອຍໆ ເອົາໄປຕຳກັບໝາກຄຸ່ງຄັກໄດ໋ນ້ອງ. ເຄີຍບໍ່ ເອົາໄປຕຳກັບໝາກຄຸ່ງ? ເຄີຍ. ໄປຕຳກັບມະລະກໍ ນ້ອງບຸດສະບານີ້ແຮ່ງເຄີຍ ເຄີຍບໍ່? ເຄີຍ. ກິນໝົດ ອະໄລທີ່ເປັນກິນ. ຊິເຊື່ອ. ເບິ່ງເນາະ. ຫາຜັກ ຫາ ນີ້ໆໆ ຜັກບໍ່ມີ ເກັບ ເກັບ ຫຼາຍໆໆໆ. ນີ້ໆໆ ບໍ່ມິກຢູ່ ນີ້ໆ ຢູ່ລຸ່ມນີ້ໆ. ໂອ້ ຕາບໍ່ດີເລີຍ ແນມຜັກກໍບໍ່ເຫັນຜັກ. ຫາເບິ່ງຜັກກໍບໍ່ເຫັນຜັກບາດນີ້ ຫັ້ນ. ບໍ່ມີ ນີ້ເດ້ນີ້ຜັກ ນັ້ນຍອດມັນຫັ້ນ ມັນເຊື່ອງຢູ່ໃນຫັ້ນ ເຫັນບໍ່ນ້ອງ? ເຫັນ. ນີ້ໆໆ ໂອ້ຍ ນີ້ຜັກ ຈັ່ງໃດວ່າບໍ່ມີ ບໍ່ມີ ນ້ອງບຸດສະບາ ນີ້ພີ່ນ້ອງເອີຍ. ຍອດບັກງາມໆນີ້. ຫັ້ນເລີຍ. ເກັບ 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 ເຕັມກະຄຸນີ້ກະເມື່ອໄດ້ ບໍ່ມີແນວໃສ່ເດ້ ເກັບໄວ້ກະເຕັມໄວ້ເດ້. ຫັ້ນເດ້ນ້ອງ ຫັ້ນຢູ່ບ່ອນນັ້ນ. ນີ້ບໍ່? ອ້າວ ເກັບ ເກັບ ຫຼັງຈາກໄປທຳບຸນມາກະມາຫາຢູ່ຫາກິນນ້ອງ ຊີວິດນ້ອງພິນ ພີ່ນ້ອງເອີຍ. ນ້ອງມຸສຸບາຫາຫຍັງອີກ? ແມ່ນຫຍັງ? ຫອຍ ປ່ອຍ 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 ມື້ນີ້ທຳບຸນ ບໍ່ເອົາແນວມີຊີວິດ ບໍ່ເອົາແນວມີຊີວິດ ເອົາແຕ່ແນວບໍ່ມີຊີວິດ. ຜັກນີ້ຄອຍເບິ່ງເດ້ ມັນຈຶ່ງມີ ຄອຍເບິ່ງຄອຍຫາ ພີ່ນ້ອງເອີຍ. ຖ້າຕາບໍ່ດີນີ້ກໍບໍ່ມີ ບໍ່ເຫັນ. ອາດຊິຫາຍາກເດ້ ຜັກນີ້ແຮ່ງເປັນປ່າອີກ. ນີ້ພີ່ນ້ອງ ຜັກ ຜັກທີ່ວ່າ ແຕ່ວ່າບໍ່ແມ່ນຜັກກູດແດງພີ່ນ້ອງເອີຍ ທາງນີ້ມັນຈະເປັນຜັກກູດຂຽວ ເຂົາເອີ້ນຜັກ ແມ່ນບໍ່ນ້ອງ? ແມ່ນ. ແຕ່ວ່າຜັກກູດແດງມັນບໍ່ມີນຳຮ່ອງນ້ຳເຊນີ້ເນາະ. ບໍ່. ມີແຕ່ຜັກກູດຂຽວ ພີ່ນ້ອງເອີຍ. ຖ້າແຖວເຂື່ອນນັ້ນມີເດ້ ຜັກກູດແດງຢູ່ເຂື່ອນ ເປັນເຂື່ອນຫັ້ນອາດຈະມີ. ຄອຍຫາພີ່ນ້ອງ ເພື່ອຊິໄດ້ແມ່ນໜ້ອຍໆ ເພື່ອໄດ້ບໍ່ມິກ ຕັດ ໂອ້ ໂອ້ຍ ທຳມະຊາດ ບ່າວມິກວ່າ ຄືຕາດເນາະ ຖ້າສູງນີ້ເປັນຕາດເດ້ນີ້. ເປັນຄືຕາດເລີຍ. ໄປ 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 ຫາຜັກ ແລ້ວແລງຢູ່ບໍ່? ແລ້ວແລງແລ້ວງ່າຍຢູ່ບໍ່ ພີ່ນ້ອງເອີຍ? ເອົາພຸ້ນເລີຍນະ ໄປທາງພຸ້ນເລີຍບໍ່? ໄປໄດ້. ໂດຍ ໄດ້. ໄປ ໄປ. ຫຍັງ? ເປັນບໍ່ນີ້ນ້ອງ? ເອົາບໍ່? ເອົາ. ເຫັນນ້ອງວ່າຕຳໝາກອີ່ຫຍັງ? ໝາກແຂ້ງ. ໝາກເຂືອພວງ ມັນກໍບໍ່ໄດ້ແກ່ນີ້ເນາະ. ພໍດີເລີຍນີ້. ໂອ້ ນີ້ ສົມພໍດີກິນ. ໄດ້ແລ້ວສ່ຳນີ້ ສ່ຳນີ້ ໄດ້ບໍ່? ໄດ້. ພໍດີກຣອບ ກຣອບເນາະ. ທຳມະຊາດເນາະ. ອາຫານ ມື້ນີ້ບໍ່ເອົາສັດ ເອົາແຕ່ ຜັກ ຂອງທີ່ບໍ່ມີຊີວິດ. ນີ້ເຂົ້າກັນເລີຍ ກັບຜັກນີ້ບໍ່? ຜັກນອກເນາະ ມີຜັກນອກອີກ. ໂອ້ຍ ເວົ້າແລ້ວຫິວເຂົ້າ. ໂອ້ຍ ບໍ່ແມ່ນ ເນາະ ໄປເອົາມາຫິວເຂົ້າ ບໍ່ໄດ້ເດ້ ບໍ່ມິກ. ໄປ ໄປ ໄປເບື້ອງພຸ້ນ ໄປເບື້ອງ ຂ້າມໄປພຸ້ນບໍ່? ໂດຍ ຫັ້ນຢ່າຫັ້ນ ມັນບໍ່ເລິກດອກ. ໄປ ໄປ ບ່າວມິກ ຂ້າມໄປທາງນັ້ນ. ຂ້າມບໍ່? ໂດຍ ເດ້ ທາງຂ້າມ ແມ່ນບໍ່? ແມ່ນ. ຍ່າງມາທາງນີ້ຄືເກົ່າລະ ຍ່າງກັບຄືນ. ຂ້າມຊ່ອງແຄບບໍ່ບັດນີ້? ຊ່ອງແຄບຫົວມູນ. ເປັນຫວັງແນ່ນອນ ເປັນໄຂ່ ລົງໄດ້ຂີ້ໂຄຍ ໄປ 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 ນ້ອງບຸດສະບາ ຈອນສູງເດີ. ບໍ່ເຫັນ ໃຫ້ບ່າວມິກເລາະເກັບຜັກ. ມັນແກ່ແລ້ວ ເຂົ້າແກ່ ນີ້ ແກ່ແລ້ວນະ ເຫັດຂາວ ແຕ່ມັນແກ່ເນາະ. ບ່າວມິກນີ້ມັກໄດ້ຜັກນັ້ນ ຜັກນ້ຳເນາະ ມິກມັກຂະໜາດໃດ ສຸກແຕ່ຜັກອັນນີ້ ບ່າວມິກກໍກິນໄດ້ ຜັກນ້ຳນີ້ບໍ່? ບໍ່ໃສ່ເກືອແປ້ງນົວບໍ່? ຕາມນ້ອງກິນ ບໍ່ໃສ່ໄດ້ບໍ່? ນີ້ເດ້ບ່າວມິກ ແຕ່ວ່າກົກມັນນ້ອຍ ໄດ້ ບໍ່ໂອນ ມັນຈະໂອນ ນີ້ ມັນນ້ອຍ ໄດ້ເດ້ ໄປ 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 ເນາະ ມາເລາະຫ້ວຍຮ່ອງ ລ່ອງນ້ຳນ້ຳເຊ ນ້ອງພິນພາມາ ນີ້ບ່າວມິກ ຈັກນ້ອງເພິ່ນມັກບໍ່ມັກ ແຕ່ບ່າວມິກນີ້ມັກ ບ່າວມິກມັກຜັກ ກໍບໍ່ໄດ້ວ່າມັກນັ້ນເດ້ ເອົາ ນ້ອງກໍມັກກິນບໍ່ຜັກ ມັກ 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 ເອົາຊະ ຫຶ ຄວາມຄິດບໍ່ໄດ້ວ່ານ້ອງມັກ ເອົາ ເຄີຍກິນຕັ້ງແຕ່ນ້ອຍ ອີສັງໄປຫາ ມັນເປັນອາຫານ ຊິວ່າແລ້ວ ອາຫານທີ່ວ່າປະຈຳເນາະ ໂດຍ ຄືວ່າຖິ່ນນ້ອງແທ້ໆ ນີ້ພີ່ນ້ອງເອີຍ ຜັກທີ່ ຜັກນ້ຳ ຜັກນ້ຳ ບ່າວຊາຍກໍເຄີຍໄປເກັບຢູ່ພີ່ນ້ອງເອີຍ ໄປບ່ອນນ້ຳ ກໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງຢູ່ ແຕ່ມື້ນີ້ມາຖ່າຍນ້ອງພິນເກັບ ເຫຍື່ອຫຼາຍເດ້ ໃບ ຫຶ ບໍ່ມີໃບ ມັນອອກແລ້ວໃບ ໂອ້ ເອົາແຕ່ກ້ານມັນກໍໄດ້ເນາະ ບໍ່ວ່າມີ ມີແຕ່ເບ້ຍຜັກນ້ຳ ງົວຄວາຍບໍ່ກິນນີ້ຄັກ ງາມເລີຍ ຊິໄດ້ງົວຄວາຍກິນ ແປັບດຽວພີ່ນ້ອງ ຊິເຕັມແລ້ວກໍຄຸ ຕົ້ນໄມ້ໃຫຍ່ ນ້ອງບຸດສະບາໄປໃສລະ? ບໍ່ຮູ້ ຈັກເດ້ ໄປກ່ອນນະບໍ່ຈັກ ມີບໍ່? ໄປເບິ່ງ ມີຢູ່ບໍ່? ຈັກມີ ເລາະຕາມຫ້ວຍນີ້ແຫຼະ ເລາະເບິ່ງ ເປັນຫ້ວຍບໍ່ເຫັນເດ້ຄັກ ເລາະເບິ່ງຕາມຫ້ວຍຕາມຮ່ອງ ມັນແກ່ເບິດເລີຍ. ໂອ້ ຕົ້ນໄມ້ໃຫຍ່ ແກ່ນເຫື່ອ ບໍ່ມີເອີ້ນແມ່ແກ່ນເຫື່ອ ອະນຸລັກ ອະນຸລັກໄວ້ ແມ່ແກ່ນເຫື່ອ ເພາະມັນເປັນຮ່ອງນ້ຳເນາະ ອະນຸລັກໄວ້ເປັນທີ່ລະລຶກ ໄປໆ ເກັບຜັກ ມາ ຊິຖືເອງກະຄຸ ມາ ນ້ອງຖືກໍໄດ້. ບໍ່ໜັກດອກຜັກ. ມາໄກເຕີບໄປໄດ້ບ່າວມິກເນາະ ຈາກລົດພີ່ນ້ອງເອີຍ. ກໍວ່າໃກ້ກໍບໍ່ໃກ້. ຄັນວ່າໃກ້ກໍບໍ່ໃກ້ ຄັນວ່າໄກກໍບໍ່ໄກ. ວ່າເຊມັນໂຄ້ງນະ ນ້ຳມັນໂຄ້ງ. ຄັນຍ່າງຊື່ເນາະ. ໂອ້ ຍອດໃຫຍ່ເນາະໂຕນີ້. ຍອດໃຫຍ່. ໂອ້ ໂອ້ ເຫັດ ເຫັດຂາວແມ່ນເນາະ. ໂອ້ ນ້ອງບຸດສະບາໄດ້ເຫັດຂາວ. ຜັກຫຍັງ? ໂອ້ ມັນໜ້ອຍເນາະ. ເພິ່ນຊິເອົາບໍ່ ໜ້ອຍດຽວໂພດ. ຊຸບໃສ່ກັບ ເຄີຍບໍ່ນ້ອງພິນ? ເຄີຍ. ຊຸບໃສ່ ໃສ່ກັບມັນກໍແຊບ. ໃສ່ເລີຍ ຄັນນ້ອງເອົາ. ໂອ້ຍ ນີ້ຈະເປັນພຸ່ມໃຫຍ່ເນາະ. ມັນເປັນຄອນອັນນັ້ນ ເປັນຄອນເຫັດຂາວເດ້. ມາເບິ່ງວ່າເປັນຕົກ ມາເບິ່ງ ມັນຢູ່ແນ່ ມັນຢູ່ແນ່. ບັດນ້ອງອັນນັ້ນແຫຼະ ມາເບິ່ງ. ເອີ ນີ້ເບິ່ງ ໄປເບິ່ງແມ່ມັນໜ້ອຍ. ເອົາ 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 ເອົາ. ເຈີເຫັດຂາວກາງເກັບຜັກ. ນີ້ຍອດແບບນີ້ອ່ອນໆ ອັນນີ້ກໍໄດ້ເດ້ເນາະ. ໄດ້ ເກັບຍອດອ່ອນກໍໄດ້ ມັນບໍ່ແກ່ເນາະ. ຫຼືວ່າຍອດມັນ. ຊິໄດ້ເນາະ. ຖ້າວ່າມາທັນ ຖ້າວ່າມາທັນນີ້ກໍອາດຈະໄດ້ເດ້. ພີ່ນ້ອງເອີຍ ອັນໃຫຍ່ໆ ຊຸບຜັກອັນໃຫຍ່ໆ. ເອົາ ເຕັມເລີຍເດ້ກະຄຸ. ຫຼາຍ ຫຼາຍແລ້ວບໍ່? ໄປ ຫຼາຍ ແລ້ວກໍຕົ້ມມັນ ມັນກະອັນນັ້ນ ຕົ້ມມັນກະຫົດເດ້ບັດຕົ້ມ. ບໍ່ມີ ຫຼາຍເຕີບແລ້ວ ບັດຕົ້ມຫັ້ນຄົນດຽວອີ່ມເນາະ. ໃສ່ອີກດີເບິ່ງ. ດອກ ມອບໃຫ້ນ້ອງພິນ. ໄປຫາເບິ່ງ. ອຸ້ຍ ໜໍ່ໄມ້ບໍ່ມິກ ຜັກນ້ຳ ໜໍ່ໄມ້ຫວານບໍ່ນີ້? ແມ່ນບໍ່? ນີ້ ແຊບບໍ່ໜໍ່ໄມ້ນີ້? ໜໍ່ໄມ້ນີ້ແຊບຢູ່. ໂອ້ ເກີບກະຂາດເບິດສອງເບື້ອງ. ລະວັງເດີ ລະວັງລື່ນ. ຫັ້ນ ພໍດີຄູ່ເລີຍ. ພາມາເລາະຫ້ວຍຮ່ອງ ເດີ. ໄປ ໄປ ໄປຫາຜັກກັນເຖາະ. ໂອ້ ຍອດຜັກໜາມ ແຕ່ວ່າເພິ່ນເກັບແລ້ວ. ມັນຍາວເນາະ ຍອດມັນ ມັນສູງ. ບ່ອນມັນງາມກໍຊິ ສູງ ຍາວໂພດກໍຫັກອອກ. ເອີ ມັນສູງ ຍາວໂພດ. ໂອ້ ນ້ອງບຸດສະບາເກັບຍອດເຄື່ອງບໍ່? ຫັ້ນເດ້ນ້ອງ ຫັ້ນ. ອຸ້ຍ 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 ເກືອບລື່ນ. ຫັ້ນທາງນັ້ນ. ອ້າວ. ພຸ້ນ ນ້ອງບຸດສະບາປຽກເບິດ ສົ້ງ ໃສ່ສົ້ງຂາຍາວ ພີ່ນ້ອງເອີຍ. ໄປ ໄປ ໝົດແຫຼະ ໄປຫາບ່ອນໃໝ່ອີກ. ບໍ່ມີແຖວນີ້. ບໍ່ມີແລ້ວບໍ່? ບໍ່ມີກໍໄປທາງມັນມີ ບໍ່ມີ ມັນໄດ້ສ່ຳໃດກໍສ່ຳນັ້ນແຫຼະ ພີ່ນ້ອງເອີຍ. ເດ້ ຜັກໜາມ. ໂອ້ ຍອດໃສ່ ຍອດລະງາມໆ ພີ່ນ້ອງເອີຍ ມັນຍາວເດ້ເນາະ ມັນງາມ ບໍ່ ມັນງາມກໍງາມເນາະ. ໂອ້ ນ້ອງບຸດສະບາ ເຫື່ອແຕກເຫື່ອແຕນ ຫາຜັກ. ໄປ ມົດແດງເດີ ລະວັງມົດແດງເດີ. ເຂົ້າຫູເຂົ້າຫຍັງເດ້ ລະວັງເດ້. ເຂົ້າຫູມັນເປັນຢາໄຂ້ ແຕ່ວ່າຈັກຄົນ. ໄປ ພີ່ນ້ອງ. ໜໍ່ໄມ້ໄລ່ ໜໍ່ໄມ້ໄລ່ ແຕ່ວ່າໄປຫາຜັກ. ເດ້ ບ່າວມິກ ປ່າຜັກໜາມທີ່ບ່າວມິກມັກ ນັ້ນ ຍອດບັກງາມໆ ໜຶ່ງ. ມົດແດງ ມົດແດງ. ໂອ້ຍ ບ່າວມິກ ມາເບິ່ງນີ້ ບ່າວມິກ ຄວາມງາມ ເຫັນບໍ່? ບ່າວມິກຢູ່ທາງຫຼັງ ພີ່ນ້ອງເອີຍ ປ່າຜັກໜາມພຸ້ນ ນ້ອງບຸດສະບາ ເຫັນບໍ່ຍອດຫັ້ນ? ຍອດອັນນັ້ນ ຜັກໜາມ. ພຸ້ນ ປ່າຜັກໜາມ ພີ່ນ້ອງເອີຍ. ເຂົາວ່າກິນນະ ມັນເປັນຫຍັງບຳລຸງບໍ່ ບ່າວມິກ? ເຕັມເລີຍເດ້ກະຄຸກນີ້ ພີ່ນ້ອງ. ປອດສານພິດ. ໂອ້ຍ ມົດແດງ ບຸດສະບາເອີຍ ມົດແດງພຸ້ນ. ນີ້ກະຄົວບ່າວມິກ ສະພານລອຍ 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 ສະພານລອຍເທິງອາກາດ ແປວ່າເທິງນ້ຳ. ວ່າເຄີຍສູງແມ່ນລະຢູ່ຍາມຝົນເນາະ. ສະພານລອຍ. ມົດແດງຫຼາຍເລີຍ ມົດແດງເນາະ. ແຍ່ໄຂ່ມົດແດງມັນນະເນາະ. ໂອ້ ໄດ້ຫຼາຍເນາະ. ເປັນຫຍັງ? ແຕ່ມົດ ມົດແດງ. ຫຍັງ? ເຄີຍເຫັນບໍ່? ມີສັງ? ໂອ້ ເຫັນແລ້ວ ເຫັນແລ້ວ. ຫັກ ຫັກ ອອກທາງນີ້ ຄືວ່າຫຼາຍ ນີ້ ດຶງອອກທາງນີ້ ບ່າວມິກ. ໂອ້ ພີ່ນ້ອງເອີຍ ຍອດບ່າວມິກ ຄວາມໃຫຍ່ ຄວາມຍາວ ໂອ້ ທຽບກັນບໍ່ໄດ້ເລີຍ ທຽບກັນບໍ່ໄດ້ເລີຍ. ມີແຕ່ເດັດເອົາສອງທົບເລີຍ. ສອງທົບເດັດ. ເອົາໄປຕົ້ມມັນກໍອັນນັ້ນໄດ້ ມັນອ່ອນແດ່ເນາະ ບໍ່ມີເນາະ. ຕົວນີ້ມັນເປັນໂປ່ງແຫຼະ. ໂອ້ ຜັກໜາມເນາະ ມີແຕ່ປ່າຜັກໜາມແຖວນີ້ເນາະ. ແບບນີ້ເດ້ ກິນແບບນີ້ ຫິວເຂົ້າເນາະ ເຫັນນີ້ ດູຈາກສະຖານະການ ເພິ່ນຫິວເຂົ້າ. ຄຸມແຕ່ວ່າຄັກໆໆ ໄປໄດ້ຕໍ່. ບໍ່ມີເລີຍ. ບໍ່ມີແລ້ວ ກັບ ໂດຍ ກັບ. ໂອ້ ເຄີຍກິນບໍ່? ໄດ້ຫຼາຍແລ້ວ. ບໍ່ ເຄີຍກິນບໍ່ໝາກ? ບໍ່ເຄີຍແລ້ວບໍ່. ອັນນີ້ຄື ເຕັມແລ້ວເລີຍ. ໄດ້ຫຼາຍເຕີບ. ຕົ້ນມະພານປ່າພີ່ນ້ອງ. ໄດ້ຫຼາຍເຕີບ. ແມ່ນບໍ່ພາສາ? ຕົ້ນມະພານປ່າ ຕົ້ນມະພານຫີນປ່າ. ເນາະ ເພາະວ່າມັນເປັນແຖວລຳເຊ ລຳຫີນ. ມັນເປັນກິນນີ້ໜ້າອອນຊອນ. ໄປ ຄັນວ່າພໍ້ກະເມືອ ໄດ້ຫຼາຍແລ້ວເດ້ພີ່ນ້ອງເອີຍ. ບໍ່ມີ ຄັນໄປຫາຕໍ່ກໍອາດຊິມີພີ່ນ້ອງ ທາງເທິງພຸ້ນ ແຕ່ວ່າມັນເຕັມກະຄຸແລ້ວ ເຮັດແນວໃດ ໄປຕໍ່ບໍ່ໄດ້ລະ ບໍ່ມີແນວໃສ່. ໂອເຄພີ່ນ້ອງ ອອກເດີນທາງພີ່ນ້ອງເອີຍ ອອກເດີນທາງເມືອ. ມາຫາຜັກມື້ນີ້ກະໄດ້ຫຼາຍເຕີບ. ຕົ້ມ ຄືສັດນ້ຳເຊທຳມະຊາດ. ກະມ່ວນເນາະ. ໄປ ໂອເຄພີ່ນ້ອງ ບ່າວສາຍກະຊິຈົບຄລິບໄປກ່ອນພີ່ນ້ອງເອີຍ. ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າ ຫຼືວ່າໃຫ້ບ່າວມິກອັບເດດຕໍ່ ຜັກນີ້ຊິເຮັດຫຍັງກະລໍລຸ້ນບ່າວມິກ ລໍລຸ້ນຄລິບຕໍ່ໆ. ໂດຍ ລໍລຸ້ນຄລິບຕໍ່ໆ. ໂອເຄ ໄປ ກັບກ່ອນເນາະ. ບາຍບາຍ ບາຍບາຍ. ບາຍບາຍນ້ອງພິນ ນ້ອງບຸດສະບາ. ບາຍບາຍ ໄປ. ໂອເຄພີ່ນ້ອງ ໄປ ເຮົາກະຊິອອກເດີນທາງພີ່ນ້ອງເອີຍ ອອກພຸ້ນແຫຼະ ໄປເຮືອນນ້ອງພິນຕໍ່ພີ່ນ້ອງເອີຍ. ມື້ນີ້ກະນ້ອງພິນມາ ພາມາຫາຜັກພີ່ນ້ອງເອີຍ. ຈັ່ງໃດກະພົບພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີ ຫຼືວ່າຄລິບຕໍ່ໆໄປພີ່ນ້ອງເອີຍ. ແລ້ວຝາກທາງຊ່ອງບ່າວມິກນຳແດ່ພີ່ນ້ອງ ແລ້ວກະຊ່ອງບ່າວຊາຍພີ່ນ້ອງ. ຈັ່ງໃດກະຂໍອວຍພອນໃຫ້ພໍ່ແມ່ FC ທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ໄປ ພົບພໍ້ກັນໃໝ່ EP ໜ້າພີ່ນ້ອງ. ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ. ໄປ ບາຍບາຍ.